ພະລັດຖະບານກໍເລີຍວ່າ ດູລາມະຫາບໍພິດ, ພະອົງເຂົ້າໃຈຄວາມຂໍ້ນັ້ນເປັນຢ່າງໃດ? ບັດນີ້ພະອົງຍັງມີພະກຳລັງ ເອີ້ນວ່າກຳລັງແຂນກຳລັງຂາເນາະ, ຕາມສັບຂອງພະລາຊາເພິ່ນເອີ້ນວ່າພະເພົາ ພະພາຫາ, ກຳລັງຕັກ ກຳລັງແຂນ ກຳລັງຂານະ, ມີກາຍສາມາດຝ່າສົງຄາມໄປໄດ້ເໝືອນເດີມບໍ່ນະ? ຍັງແຂງແຮງຄືເກົ່າຢູ່ບໍ່ບາດນີ້ 80 ປີລະ? ພໍ່ໃຫຍ່ພະລາຊາກໍເລີຍ ໂອ້ ມັນເປັນແນວນີ້ຕົວະ, ບັດນີ້ໂຍມແກ່ແລ້ວຫັ້ນນະ, ຄວາມຈະເລີນໄວແລ້ວ, ເປັນຜູ້ໃຫຍ່ແລ້ວ, ລ່ວງການມານານແລ້ວ, ໄວຂອງໂຍມລ່ວງໄປຮອດ 80 ປີແລ້ວນະ, ບາງຄັ້ງໂຍມກໍຄິດວ່າຊິກ້າວເທົ້າໄປກໍຍັງຊິບໍ່ໄຫວແລ້ວ, ບາງເທື່ອວ່າຊິກ້າວໄປທາງໜ້າ ພັດເຊໄປທາງຂ້າງເສຍ. ອັນນີ້ ນີ້ຄືລາວອະທິບາຍໂດຍລະອຽດວ່າໃຫ້ເຫັນເຖິງຄວາມໂລກອັນຖືກຊະລານຳອອກໄປແບບນີ້. ໂລກອັນຖືກຊະລານຳອອກໄປນີ້ເປັນຂອງບໍ່ຍັ່ງຍືນ, ເຫັນບໍ່? ວ່າຊິກ້າວໄປທາງນີ້ ພັດກ້າວໄປທາງອື່ນເສຍນີ້. ພະລັດຖະບານກໍເລີຍບອກວ່າ ນີ້ແຫຼະທ່ານມະຫາບໍພິດ, ພະຜູ້ມີພະພາກຜູ້ຊົງຮູ້ຊົງເຫັນ ເປັນພະອະລະຫັນຕະສຳມາສຳພຸດທະເຈົ້າ ຊົງໝາຍເຖິງເນື້ອຄວາມນີ້ແລ ຈຶ່ງຕັດທຳບົດເທດປະການທີໜຶ່ງນັ້ນວ່າ ໂລກອັນຊະລານຳໄປບໍ່ຍັ່ງຍືນ ທີ່ອາດຕະມາພາບຮູ້ເຫັນ ແລະ ໄດ້ຟັງແລ້ວ ຈຶ່ງອອກບວດຈາກເຮືອນເປັນບັນພະຊິດ. ນີ້ ຊຸມແມ່ໃຫຍ່ມີຢູ່ບໍ່ບາດນີ້? ຍ້ອນນ້ອມເຂົ້າມາໃສ່ໂຕເຮົາເບິ່ງບາດນີ້. ຄິດວ່າຊ່ຳນີ້ຄືຊິຮູ້ສຶກແລ້ວແຫຼະເນາະ, ຍ່າງຈົງກົມຍັງໄດ້ຊາວໃສ່ໄມ້ເທົາເລີຍ ຫຼາຍຄົນຢູ່. ຄັນຊັ້ນມັນກໍຊິເຊໄປທາງອື່ນ. ນີ້ເຫັນແລ້ວບໍ່? ນີ້ຮູ້ແລ້ວບໍ່ວ່າໂລກນີ້ອັນຖືກຊະລານຳໄປ? ຫຼືວ່າຍັງຊິກອດລູກກອດຫຼານຢູ່, ຍັງບໍ່ທັນຢາກອອກຈາກເຮືອນຢູ່? ນີ້ປະການທີໜຶ່ງເນາະ. ເອົາໄປອີກ, ຊິຈົບບໍ່? ຄືຍັງຍາວແທ້. ບາດນີ້ປະການທີສອງ, ປະການທີສອງ. ໂອ້ ຫຼັງຈາກນີ້ແລ້ວເພິ່ນກ່າວວ່າ ໂອ້ຍ ໜ້າອັດສະຈັນຈິງແນ່, ເວົ້າເປັນຂໍ້ເປັນຂໍ້ໄປເດ້. ພະຄຸນເຈົ້າລັດຖະບານ ໜ້າອັດສະຈັນຈິງ ບໍ່ເຄີຍປາກົດ, ລາວບໍ່ເຄີຍໄດ້ຍິນຫັ້ນນະ ຄຳວ່າໂລກອັນຖືກຊະລານຳໄປບໍ່ຍັ່ງຍືນນີ້ ລາວບໍ່ເຄີຍໄດ້ຍິນ. ໜ້າອັດສະຈັນອີ່ຫຼີນໍ ລາວວ່າ ພະຜູ້ມີພະພາກ ຜູ້ຊົງຮູ້ຊົງເຫັນ ເປັນພະອະລະຫັນຕະສຳມາສຳພຸດທະເຈົ້ານີ້ ພະອົງໄດ້ຕັດໄວ້ດີແລ້ວ. ພະຄຸນເຈົ້າລັດຖະບານລະ ເປັນຄວາມຈິງ, ໂລກອັນຊະລານຳໄປແລ້ວບໍ່ຍັ່ງຍືນ. ໃນລາຊະສະກຸນນີ້ ມີໝູ່ພົນຊ້າງ ພົນມ້າ ພົນລົດ ພົນເດີນເທົ້າ ທີ່ຈັກຍັງຢ້ຳຢີອັນຕະລາຍຂອງໂຍມໄດ້. ທ່ານລັດຖະບານກ່າວວ່າ ໂລກບໍ່ມີຜູ້ໃດຕ້ານທານ ບໍ່ເປັນອິດສະຫຼະເນື້ອຄວາມແຫ່ງພາສິດນີ້ເດ້ ຊິເພິ່ງເຫັນໄດ້ຈັ່ງໃດ? ລາວວ່າຕໍ່ໄປ ໂລກທີ່ບໍ່ມີໃຜຕ້ານທານ ບໍ່ມີຜູ້ໃດຕ້ານທານຕໍ່ໂລກໄດ້. ເນື້ອຄວາມນີ້ເດ້ ຊິເຫັນໄດ້ແນວໃດ? ເຮັດຈັ່ງໃດຂ້ອຍຈັ່ງຊິເຂົ້າໃຈ ວ່າຊັ້ນຊະ, ອະທິບາຍໃຫ້ຂ້ອຍຟັງແດ່ ໃນປະໂຫຍກນີ້. ທ່ານພະລັດຖະບານກໍເລີຍບອກວ່າ ດູລາມະຫາບໍພິດ ພະອົງຊິເຂົ້າໃຈເນື້ອຄວາມຂໍ້ນີ້ເປັນແນວໃດ? ພະອົງເຄີຍປະຊວນໜັກບໍ່? ເຄີຍເຈັບປ່ວຍແດ່ບໍ່? ນະ ເຄີຍເຈັບປ່ວຍໄຂ້ແດ່ຢູ່ບໍ່? ອັນນີ້ຄືແປສັບໃຫ້ເປັນສັບເຮົານັ້ນແຫຼະ, ສັບທີ່ເພິ່ນໃຊ້ນັ້ນເປັນລາຊາສັບ. ລາວກໍເລີຍບອກວ່າ ພະຄຸນເຈົ້າ ຂ້ານ້ອຍເຄີຍຢູ່, ເຄີຍເຈັບປ່ວຍໜັກຢູ່ບາງຄັ້ງ. ພວກມິດ ພວກອຳມາດ ຍາດສາຍໂລຫິດແວດລ້ອມຢູ່ກໍມີ, ດ້ວຍຄິດວ່າ ໂອ້ຍ ໃນບັດນີ້ແລ້ວ ພະເຈົ້າໂກລະພະຍະຈັກສະຫວັນຄົດ ຊິຕາຍແລ້ວບາດນີ້, ພວກມິດອຳມາດ ຍາດສາຍໂລຫິດມານັ່ງແວດລ້ອມ. ເຄີຍຢູ່ ລາວວ່າ. ເຫັນບໍ່? ທ່ານພະລັດຖະບານກໍເລີຍວ່າ ດູລາທ່ານມະຫາບໍພິດ ພະອົງຊິຊົງເຂົ້າໃຈຄວາມຂໍ້ນັ້ນເປັນຢ່າງໃດ? ພະອົງໄດ້ມິດອຳມາດຍາດສາຍໂລຫິດທີ່ມະຫາບໍພິດຈະຂໍຮ້ອງວ່າ ໂອ້ຍ ແມ່ນທີ່ເຮົາຊິຂໍຮ້ອງວ່າຊັ້ນຊະ ຍາດສາຍໂລຫິດມິດຂໍຮ້ອງກໍຕາມວ່າ ຈົ່ງມາຊ່ວຍແບ່ງເບົາເວທະນານີ້ໄປຊ່ວຍເຮົາແດ່ ມາຊ່ວຍເອົາຄວາມເຈັບ ຄວາມປວດ ຄວາມປ່ວຍ ຄວາມເຈັບໄຂ້ ຄວາມປ່ວຍໂຊຂອງເຮົານີ້ ເອົາໄປແບ່ງໄປແດ່ ພໍເຮົາໄດ້ເບົາລົງ ຫຼືວ່າເທົ່ານີ້ ຈະຕ້ອງບໍ່ໄດ້ສະເຫວີຍເວທະນາເທົ່ານັ້ນ ມີບໍ່ຫັ້ນນະ ເປັນໄປໄດ້ບໍ່ຫັ້ນນະ. ອັນນີ້ຄືໝາຍຄວາມວ່າ ໂລກເນາະ ທີ່ບໍ່ມີໃຜຕ້ານທານໄດ້ ໂລກທີ່ບໍ່ເປັນອິດສະຫຼະ ຄືບໍ່ເປັນໄປຕາມທີ່ເຮົາປາດຖະໜາໄດ້ເນາະ ຄືມັນເປັນແນວນັ້ນ ແລ້ວກໍບໍ່ມີໃຜຕ້ານທານໄດ້ ມັນມີຄວາມເຈັບໄຂ້ເປັນທຳມະດາເດ້ ບໍ່ສາມາດທີ່ຈະຕ້ານທານຫຼີກໜີມັນໄດ້. ພະຄຸນເຈົ້າລັດຖະບານ ລັດຖະປາລະ ໂຍມຈະໄດ້ມິດອຳມາດຍາດສາຍໂລຫິດທີ່ໂຍມຂໍຮ້ອງວ່າ ໃຫ້ຊ່ວຍແບ່ງເບົາເວທະນານີ້ລົງ ກໍຫາບໍ່ໄດ້ ລາວວ່າ ບໍ່ມີ ຫາບໍ່ໄດ້ເລີຍ ບໍ່ສາມາດທີ່ຈະຫາໄດ້ເລີຍ ຜູ້ທີ່ຈະມາແບ່ງເບົາ ກໍຕ້ອງເປັນໄປຢ່າງນັ້ນເນາະ ບໍ່ໄດ້ສາມາດທີ່ຈະຕ້ານທານໄດ້. ດັ່ງນັ້ນ ທ່ານພະລັດຖະບານກໍເລີຍວ່າ ດູລາທ່ານມະຫາບໍພິດ ພະພຸດທະເຈົ້າຜູ້ຊົງຮູ້ຊົງເຫັນທຳເປັນອະລະຫັນຕະສຳມາສຳພຸດທະເຈົ້າ ຊົງໝາຍເອົາເນື້ອຄວາມຂໍ້ນີ້ແລ້ວ ຈຶ່ງຕັດທຳບົດເທດປະການທີສອງວ່າ ໂລກນີ້ບໍ່ມີຜູ້ຕ້ານທານ ບໍ່ເປັນອິດສະຫຼະ ຄືໝາຍຄວາມວ່າບໍ່ເປັນໄປຕາມທີ່ໃຈເຮົາຕ້ອງການຫັ້ນນະ ເຮົາຕ້ອງການບໍ່ຢາກເຈັບ ບໍ່ຢາກປ່ວຍ ມັນກໍບໍ່ເປັນໄປຕາມເດ້ ມັນບໍ່ມີໃຜຕ້ານທານ. ອາດຕະມາຮູ້ເຫັນໄດ້ຟັງແລ້ວ ຈຶ່ງອອກບວດຈາກເຮືອນ ບວດເປັນບັນພະຊິດດ້ວຍເຫດນີ້. ເພາະວ່າລາວຖາມເດ້ວ່າ ບາງຄົນນີ້ເຈັບປ່ວຍໄຂ້ ຫຼືວ່າໂຊສາກ່ອນຈັ່ງບວດເນາະນະ ແຕ່ວ່າພະລັດຖະບານນີ້ບໍ່ໄດ້ເປັນຫຍັງ ຍັງແຂງແຮງໜຸ່ມແໜ້ນ ທາດໄຟເຜົາຜານດີຢູ່ ຄືອອກບວດນະ. ລາວກໍເລີຍວ່າລາວເຫັນແບບນີ້ ເຫັນແບບນີ້ ເຫັນວ່າໂລກນີ້ບໍ່ມີຜູ້ຕ້ານທານ ເປັນອິດສະຫຼະ ບໍ່ເປັນອິດສະຫຼະ. ໂອ້ຍ ໜ້າອັດສະຈັນຈິງໜໍ ພະລັດຖະບານ ໂລກທີ່ບໍ່ມີໃຜຕ້ານທານເປັນອິດສະຫຼະນີ້ ພະຜູ້ມີພະພາກໄດ້ຕັດແລ້ວເປັນທຳບົດເທດ ເປັນຈິງ ເປັນຄວາມຈິງ. ດັ່ງນັ້ນ ໂລກນີ້ບໍ່ມີໃຜຕ້ານທານ. ບາດນີ້ໃນລາຊະສະກຸນນີ້ເດ້ຊັ້ນນະເນາະ ມີເງິນມີທອງ ມີເງິນມີທອງກໍຍ່ອມເສື່ອມໄປເນາະ. ຢາກລັດແລ້ວເດ້ນີ້ ແນມເບິ່ງໂມງແລ້ວ ສຽງກໍເບິດໄປເບິດໄປແລ້ວ ຢາກລັດໄປຄາຖາສຸດທ້າຍແລ້ວເດ້ບາດນີ້. ເອົາ ອົດຟັງໄປອີກສາກ່ອນ ປວດຂາກະພິກເອົາເດີ ມັນບໍ່ທັນຈົບເນາະ ຈັກໜ້ອຍວ່າຊິບໍ່ເຂົ້າໃຈ. ເຮົາກໍໄດ້ສອງຂໍ້ໜຶ່ງ ມະຫາບໍພິດ ພະຄຸນເຈົ້າ ຜູ້ໄດ້ຄວາມພຣັ້ງພ້ອມເອິບອີ່ມດ້ວຍກາມະຄຸນ ບຳລຸງບຳເລີຢູ່ສັນໃດ? ຜູ້ຊົງຮູ້ຊົງເຫັນປະການທີສາມນີ້ວ່າ ໂລກນີ້ບໍ່ມີອີ່ຫຍັງເປັນໄປເປັນຂອງຕົນ ຈຳຕ້ອງລະໄປ ຈຳຕ້ອງລະໄປທັງສິ້ນ. ອັນນີ້ເຮົາບໍ່ຕ້ອງລົງລາຍລະອຽດເລິກກໍໄດ້ເນາະ ເຮົາກໍຮູ້ຢູ່ວ່າຈະຕ້ອງລະຂອງຮັກຂອງຊອບໃຈທັງຫຼາຍທັງປວງນະ ເຮົາຮູ້ຢູ່ແລ້ວ ພຽງແຕ່ວ່າຊິທຳໃຈໄດ້ຢູ່ບໍ່ ຊິຍອມຮັບເອົາທຳນີ້ຫຼືບໍ່. ພະລັດຖະບານລາວກໍເຫັນຈັ່ງຊີ້ນະ ລາວຈັ່ງອອກບວດ ອອກບວດຈາກເຮືອນ ເປັນບັນພະຊິດເນາະ ປະການທີສາມ. ປະການທີສີ່ ປະການສຸດທ້າຍ ລັດແດ່ແລ້ວເດ້ນີ້ ລັດໄປແດ່ແລ້ວເດ້ນີ້ ເມື່ອຍແລ້ວ. ປະການທີສີ່ ປະການສຸດທ້າຍວ່າ ໂລກນີ້ຜ່ອງຢູ່ເປັນນິດ ບໍ່ຮູ້ຈັກອີ່ມ ເປັນທາດແຫ່ງຕັນຫາ. ແມ່ນຢູ່ບໍ່ເນາະ? ມັນ ຜູ້ທີ່ເຫັນຈົນເກີດຄວາມເບື່ອໜ່າຍນະ ຜູ້ທີ່ເຫັນຈົນເກີດຄວາມເບື່ອໜ່າຍເນາະ ມັນບໍ່ຈັກອີ່ມ ບໍ່ຈັກພໍຈັກເທື່ອ ມີໄດ້ເທົ່າໃດແຮ່ງຢາກມີ ໄດ້ຫຼາຍເທົ່າໃດແຮ່ງຢາກໄດ້ ໄດ້ນັ້ນແລ້ວກໍຍັງອັນນີ້ໄດ້ນີ້ ມັນບໍ່ຈົບບໍ່ສິ້ນ. ຂະໜາດເສດຖີ ມະຫາເສດຖີ ຜູ້ວ່າລວຍໆ ກໍຍັງຫາຢູ່ເນາະ. ນັກການເມືອງວ່າລວຍໆ ມີເງິນຫຼວງຫຼາຍໜຶ່ງ ຫາຈົນຕາຍ ມັນບໍ່ພໍຫັ້ນເດ້. ນີ້ແຫຼະເພິ່ນຈຶ່ງວ່າ ພະພຸດທະອົງຈຶ່ງຕັດວ່າ ໂລກນີ້ຜ່ອງຢູ່ເປັນນິດ. ຜ່ອງໝາຍເຖິງວ່າບໍ່ເຕັມນະ. ໂລກນີ້ຜ່ອງຢູ່ເປັນນິດຫັ້ນນະ ບໍ່ຮູ້ຈັກອີ່ມ ເປັນທາດຂອງຕັນຫາ. ລາວໄດ້ຟັງນີ້ແຫຼະ ພະລັດຖະບານກໍໄດ້ຟັງ ໄດ້ຮູ້ໄດ້ເຫັນທຳນີ້ແຫຼະ ລາວຈຶ່ງອອກບວດ ຈຶ່ງອອກບວດເປັນບັນພະຊິດ. ບາດນີ້ຄົບທັງສີ່ຂໍ້ໄດ້ເນາະ ບາດນີ້ລັດໄປແລ້ວ ບາດນີ້ລັດໄປຄາຖາທ້າຍເລີຍແລ້ວ ບາດນີ້. ໝາຍເຖິງວ່າຄາຖາທ້າຍພະສູດນີ້ ໝາຍເຖິງວ່າສະຫຼຸບລວມຫັ້ນນະ ສະຫຼຸບລວມ ແລ້ວກະລາວໄດ້ກ່າວວ່າ ອາດຕະມາເຫັນຜູ້ຄົນທີ່ມີຊັບໃນໂລກນີ້ ໄດ້ຊັບເປັນເຄື່ອງປື້ມໃຈແລ້ວ ຍ່ອມບໍ່ໃຫ້ ຄືບໍ່ໃຫ້ທານ ບໍ່ໃຫ້ໃຜຫັ້ນນະ ເປັນຄົນຂີ້ຖີ່ຫັ້ນນະ ກໍຄືຕັນຫາຫັ້ນແຫຼະ ມັນຫວງແຫນ ມັນບໍ່ອີ່ມບໍ່ພໍ ມັນຫວງແຫນ ເລີຍວ່າ ອາດຕະມາເຫັນຄົນໃນໂລກນີ້ ຜູ້ເປັນຄົນມີຊັບ ໄດ້ຊັບເປັນເຄື່ອງປື້ມໃຈແລ້ວ ບໍ່ຍອມໃຫ້ໃຜ ເພາະຄວາມຫຼົງ ໄດ້ຊັບແລ້ວເກັບສະສົມໄວ້ ແລະ ປາດຖະໜາກາມະຄຸນຍິ່ງໆຂຶ້ນໄປ. ພະລາຊາຊົງກົດຂີ່ຊ່ວງຊິງເອົາແຜ່ນດິນ ເຫັນບໍ່? ນີ້ມັນບໍ່ພໍ ມັນໄດ້ເທົ່າໃດກໍບໍ່ພໍ ຄັນເຮົາເຫັນຕາມສື່ຕ່າງໆເນາະ ມັນບໍ່ພໍ ໄດ້ ບໍ່ເວົ້າພາດພິງດອກເນາະ ເຮົາເຫັນຢູ່ແລ້ວ. ພະລາຊາຊ່ວງຊິງເອົາແຜ່ນດິນ ຍາດຊິງກັນເອົາແຜ່ນດິນ ເຈົ້າລຸກດິນຂ້ອຍ ຂ້ອຍລຸກດິນເຈົ້າ ຜິດກັນ ຂ້າກັນ ເຫັນບໍ່? ຍ້ອນຫຍັງ? ຍ້ອນໂລກນີ້ມັນບໍ່ອີ່ມ ເຫັນບໍ່? ມັນບໍ່ເຕັມ ມັນຜ່ອງຢູ່ ເພາະຖືກຕັນຫາຫັ້ນເດ້. ຊ່ວງຊິງເອົາແຜ່ນດິນ ຄອບຄອງແຜ່ນດິນ ເຊິ່ງມີມະຫາສະໝຸດເປັນເຄື່ອງຫ້ອມລ້ອມພຸ້ນນະ ຕະຫຼອດມະຫາສະໝຸດຝັ່ງນີ້ ຕະຫຼອດມະຫາສະໝຸດຝັ່ງນີ້ກໍຍັງບໍ່ພໍ ຍັງປາດຖະໜາທີ່ຈະຄອບຄອງສະໝຸດສາຄອນຝັ່ງໂນ້ນອີກ ຝັ່ງພຸ້ນອີກ ທັງພະລາຊາ ແລະ ຄົນອື່ນທີ່ເປັນຈຳນວນຫຼາຍ ຍັງບໍ່ປາສະຈາກຕັນຫາ ກໍເຂົ້າເຖິງຄວາມຕາຍ ຍັງບໍ່ເຕັມຕາມທີ່ຕ້ອງການເລີຍ ກໍລະຖິ້ມກາຍນີ້ໄປ. ເຫັນບໍ່? ຍັງບໍ່ທັນໄດ້ເຕັມຕາມທີ່ໃຈຕົວເອງຕ້ອງການເລີຍ ຕົວເອງຕາຍກ່ອນ. ເຫັນບໍ່? ບາງຄົນຫາຈົນຕາຍ ຍັງບໍ່ພໍນະ. ກໍລະຖິ້ມຮ່າງກາຍນີ້ໄປ ເພາະຄວາມອີ່ມດ້ວຍກາມນັ້ນບໍ່ມີໃນໂລກ. ໝູ່ຍາດກໍພາກັນສະຫຍາຍຜົມຄ່ຳຄວນເນາະ. ຄຳວ່າສະຫຍາຍຜົມກໍຄືຊິແກວ່ງຫົວຫັ້ນແຫຼະ. ສະຫຍາຍຜົມຄ່ຳຄວນເຖິງຄົນທີ່ຕາຍນັ້ນແລ້ວເວົ້າວ່າ ໂອ້ຍ ທຳຢ່າງໃດໜໍ ພວກຍາດຂອງເຮົາຈຶ່ງຈະບໍ່ຕາຍ. ຄ່ຳຄວນຫັ້ນນະ ຈົ່ມວ່າຊັ້ນຊະ ຈົ່ມໂສກເສົ້າ ຮ້ອງໄຫ້ທຸບອົກ ຮ່ຳໄຫ້ພິໄລລຳພັນຫັ້ນແຫຼະ ວ່າເຮັດຈັ່ງໃດໜໍ ຍາດຂອງເຮົາຈຶ່ງຈະບໍ່ຕາຍ. ແຕ່ນັ້ນກໍນຳສົບຂຶ້ນມາຫໍ່ຜ້າໄວ້ ແລ້ວຍົກຂຶ້ນສູ່ເຊີງຕະກອນ ແລ້ວກໍຊ່ວຍກັນເຜົາ. ສົບນັ້ນກໍຖືກເຂົາໃຊ້ລາວແທງສຽບເຜົາຢູ່. ລະໂພຄະຊັບໄປໄດ້ບາດນີ້. ເຫັນບໍ່ ເພິ່ນເວົ້າວ່າລະໂພຄະຊັບ ມີແຕ່ຜ້າຜືນດຽວທີ່ເຂົາຫໍ່ນະ ເຂົາຫໍ່ໄປເຜົານະ ມີແຕ່ຜ້າຜືນດຽວ. ເມື່ອຄົນຈະຕາຍ ຍາດມິດ ຫຼື ສະຫາຍ ກໍຊ່ວຍບໍ່ໄດ້. ທາຍາດທັງຫຼາຍກໍຂົນຊັບສົມບັດຂອງເຂົາໄປ. ສ່ວນສັດທີ່ຕາຍໄປກໍຍ່ອມໄປຕາມກຳ. ເມື່ອຕາຍໄປ ຊັບໃດໆ ຄືບຸດ ພັນລະຍາ ຊັບສິນ ເງິນທອງ ເຂົ້າຂອງເຄື່ອງໃຊ້ ຫຼືວ່າແວ່ນແຄວ້ນທີ່ຕົວເອງປົກຄອງປົກປັກຮັກສານະ ທີ່ຍາດແຍ່ງກັນຫັ້ນແຫຼະ ແມ້ແຕ່ແວ່ນແຄວ້ນກໍຕິດຕາມໄປບໍ່ໄດ້. ຊັບຊ່ວຍຄົນໃຫ້ມີອາຍຸຍືນບໍ່ໄດ້ ທັງຊ່ວຍຄົນໃຫ້ລະຄວາມແກ່ກໍບໍ່ໄດ້. ອັນນີ້ເນາະ ເຮົາເຂົ້າໃຈວ່າ ຢ້ານບໍ່ເຂົ້າໃຈວ່າເພິ່ນວ່າ ຊັບຊ່ວຍຄົນໃຫ້ມີອາຍຸຍືນບໍ່ໄດ້ ເພິ່ນຊິວ່າ ເອົ້າ ລາງເທື່ອຄືເອົາໄປຫາໝໍຢູ່ ເພິ່ນຊິວ່ານັ້ນເນາະ. ໝາຍຄວາມວ່າຊັບຊ່ວຍຄົນ ໝາຍເຖິງວ່າ ເຮົາມີຊັບນີ້ນະ ຊິເອົາໄປຫ້າມຄວາມຊະລານັ້ນບໍ່ໄດ້ ຈັ່ງຊີ້ນະ. ເຖິງແມ່ນຊິມີເງິນຫຼາຍປານໃດກໍຊື້ບໍ່ໄດ້ເດ້ເນາະ. ແມ່ນຢູ່ບໍ່? ຄືຈັ່ງວ່າໄປດຶງໃຫ້ໜ້າຕຶງຢູ່ຍາຄູ ຄືວ່າໄປສີດນັ້ນສີດນີ້ໄດ້ຢູ່ ຍັງໜຸ່ມຢູ່ເດ້. ອັນນັ້ນບໍ່ແມ່ນເດ້ເນາະ ໄປເຮັດໃຫ້ມັນເສຍຮູບເສຍຊົງຕິບໍ່ນະ. ຮອດໃສລະບັດນີ້? ຊັບຫັ້ນຊ່ວຍໃຫ້ຄົນອາຍຸຍືນບໍ່ໄດ້ນະ ກໍຄືບໍ່ສາມາດຫ້າມຄວາມຊະລາໄດ້ຫັ້ນແຫຼະເນາະ. ຊັບທັງຊ່ວຍຄົນໃຫ້ລະຄວາມແກ່ກໍບໍ່ໄດ້. ນັກປາດທັງຫຼາຍກ່າວວ່າຊີວິດນັ້ນເປັນຂອງນ້ອຍ ເຫັນບໍ່? ເປັນຂອງນ້ອຍເດ້ແມ່ໃຫຍ່ເອີຍ ບໍ່ໄດ້ເຫິງປານໃດເດ້ນີ້ ວັບໆແວບໆ ນີ້ຊິເບິດອີກແລ້ວນີ້. ເປັນຂອງນ້ອຍ ເປັນຂອງບໍ່ຍັ້ງຍືນນະ. ບາງຄົນກໍຕາຍ ລາງເທື່ອເຮົາຍັງເຫັນກັນຢູ່ເນາະ ຄົນທີ່ເຮົາສະໜິດຄຸ້ນເຄີຍກັນ ລົ້ມຫາຍຕາຍຈາກໃນບ້ານເຮົານີ້ ຄືວ່າເບິດໄປ ເບິດໄປຈັ່ງຊີ້ນະ. ໃນຄວາມຮູ້ສຶກຂອງເຮົານະ ໂອ້ ເຫັນພໍ່ໃຫຍ່ນັ້ນ ຕອນນັ້ນຍັງເຫັນກັນຢູ່ ເບິດໄປ ເບິດໄປ ລຸຄຸໄປ ຫຼົ່ນໄປ ຊິມາຮອດຄິວເຮົາແລ້ວບໍ່ນໍ? ຄັນຄິດແນວນີ້ໄຄຢູ່ ມັນຊິບໍ່ປະໝາດ. ຢ້ານແຕ່ວ່າຍັງອີກເຫິງຢູ່ ກູຍັງມ່ວນຢູ່ ໄປຕີຊະກ່ອນ ມັນຊິວ່າ. ເພິ່ນໄດ້ເວົ້າວ່າ ນັກປາດທັງຫຼາຍກ່າວວ່າຊີວິດນີ້ເປັນຂອງນ້ອຍ ບໍ່ຍັ້ງຍືນ ມີຄວາມແປປວນປ່ຽນແປງເປັນທຳມະດາ. ທັງຄົນມັ່ງມີ ແລະ ຄົນຍາກຈົນກໍຈະປະສົບເຊັ່ນນັ້ນ ສະເໝີກັນ. ຄົນລ່ຳຄົນລວຍກໍຄືກັນ ຊີວິດນັ້ນນະ ເກີດແກ່ເຈັບຕາຍເທົ່າທຽມກັນເນາະ ບໍ່ໄດ້ເໜືອ ບໍ່ມີຜູ້ໃດເໜືອໄປ. ທັງຄົນຍາກຈົນ ຄົນລ່ຳລວຍຄືກັນ, ທັງຄົນສະຫຼາດ ແລະ ຄົນໂງ່ກໍເຊັ່ນດຽວກັນເນາະ. ເພິ່ນວ່າ ທັງພານ ແລະ ບັນດິດກໍປະສົບເໝືອນກັນທັງນັ້ນ. ທັງຄົນພານ ນັ້ນແຫຼະ ກໍຄືຖືກເຫດແຫ່ງທຸກເຂົ້າກະທົບແລ້ວ ຍ່ອມຫວັ່ນໄຫວເພາະຄວາມເປັນຄົນໂງ່ນີ້. ແຕ່ວ່າຄົນທີ່ບໍ່ມີປັນຍາ ຄົນທີ່ບໍ່ມີຄວາມປັນຍາກໍຄືບໍ່ເຫັນທຳ ນັ້ນແຫຼະ ບໍ່ເຫັນສັດຈະຄວາມຈິງ. ເມື່ອຖືກຄວາມທຸກເຂົ້າກະທົບເຂົ້າກໍຍ່ອມຫວັ່ນໄຫວ. ສ່ວນບັນດິດຜູ້ຖືກຄວາມທຸກກະທົບເຂົ້າ ຖືກຄວາມທຸກ ຄວາມພັດພາກ ອີ່ຫຍັງຕ່າງໆຫັ້ນນະ ຜູ້ມີທຳວ່າຊັ້ນນະ ຜູ້ມີປັນຍາຍ່ອມບໍ່ຫວັ່ນໄຫວ ເພາະວ່າເຫັນສັດຈະຄວາມຈິງ ມີທຳມະໃນຈິດໃນໃຈ. ເພາະເຫດນັ້ນແລ ປັນຍາເທົ່ານັ້ນ ທີ່ເປັນເຫດໃຫ້ບັນລຸພະນິບພານ ເຊິ່ງເປັນທີ່ສຸດແຫ່ງພົບໃນໂລກນີ້ ຈຶ່ງຈະປະເສີດກວ່າຊັບທັງຫຼາຍທັງປວງ. ເຫັນບໍ່? ຄືປັນຍານະ ແສງສະຫວ່າງສະເໝີດ້ວຍປັນຍາ. ກໍເພາະເຫດທີ່ຍັງບໍ່ໄດ້ບັນລຸເຖິງທີ່ສຸດນັ້ນແລ້ວ ຄົນພານທັງຫຼາຍຈຶ່ງມົວຕັ້ງແຕ່ທຳກຳຊົ່ວໃນ ຈຶ່ງວຽນວ່າຍຕາຍເກີດຢູ່ໃນພົບນ້ອຍພົບໃຫຍ່ ເພາະຄວາມໂງ່ເຂົາ. ຜູ້ເຂົາກະທຳຄວາມຊົ່ວ ຕ້ອງວຽນວ່າຍຕາຍເກີດຢູ່ໃນວັດຕະສົງສານນັ້ນຮ່ຳໄປ. ຄົນຜູ້ມີປັນຍານ້ອຍ ເມື່ອເຊື່ອຄົນທີ່ທຳກຳຊົ່ວນັ້ນແລ້ວ ຍ່ອມວຽນວ່າຍຕາຍເກີດຮ່ຳໄປ. ໂຈນຜູ້ທຳກຳຖືກເຂົາຈັບໄດ້ຕົງທາງສາມແຍກກໍດີ ຍ່ອມເດືອດຮ້ອນເພາະກຳຂອງຕົນສັນໃດ. ໝູ່ສັດຜູ້ທຳກຳຄືຄວາມຊົ່ວຕາຍໄປແລ້ວ ກໍຍ່ອມເດືອດຮ້ອນໃນໂລກໜ້າເພາະກຳຂອງຕົນສັນນັ້ນ. ເພາະກຳທັງຫຼາຍທີ່ຕົນງົດງາມ ເພາະກຳທັງຫຼາຍທີ່ງົດງາມໜ້າປາດຖະໜາ ຊວນໃຫ້ລື່ນລົມໃຈ ຍ່ອມຍ່ຳຍີຈິດໂດຍສະພາວະຕ່າງໆ. ສະນັ້ນ ອາດຕະມາພາບ ນີ້ລາວສະຫຼຸບມ້ວນທ້າຍວ່າ ອາດຕະມາພາບເຫັນໂທດໃນກາມະຄຸນທັງຫຼາຍ ຈຶ່ງໄດ້ບວດ. ດູລາມະຫາບໍພິດ ສັດທັງຫຼາຍ ທັງໜຸ່ມ ແລະ ແກ່ ເພາະຮ່າງກາຍແຕກສະຫຼາຍ ກໍລ່ວງໄປເໝືອນຜົນລະໄມ້ສຸກງອມ ລ່ວງຫຼົ່ນໄປຈາກຕົ້ນ. ດູລາທ່ານມະຫາບໍພິດ ອາດຕະມາພາບເຫັນຄວາມບໍ່ທ່ຽງນີ້ແລ້ວ ຈຶ່ງໄດ້ອອກບວດ. ຄວາມເປັນສະມະນະທີ່ປະຕິບັດບໍ່ຜິດນັ້ນແຫຼະ ປະເສີດກວ່າດັ່ງນີ້ແລ້ວ. ເທສະນາປະລິໂຍສານັງ ໃນການທຳມະເທສະນານີ້ ສົມຄວນແກ່ເວລາໄດ໋ ບໍ່ໄດ້ສະຫຼຸບອີກໄດ໋ ມັນດົນລະ. ເນາະ ນີ້ສົມຄວນແກ່ເວລາແລ້ວເດ້ ມີແຕ່ພິຈາລະນາເອົາ ຕັ້ງແຕ່ຕົ້ນຈົນຈົບແຫ່ງທຳມະເທສະນາ ກໍຂໍໃຫ້ພິນິດພິຈາລະນາໄຕ່ຕອງໃນບົດແຫ່ງທຳ ທັງທີ່ໄດ້ສະແດງກັບພໍ່ລາວເອງກໍດີ ທັງທີ່ລາວເຫັນແຈ້ງດ້ວຍຕົນເອງກໍດີ ທັງທີ່ໄດ້ສະແດງກັບພະລາຊານີ້ກໍດີເນາະ ເຮົາກໍໃຫ້ເປັນຜູ້ສະມາທານອາດຫານ ນ້ອມເຂົ້າມາໃສ່ຕົນ ພິນິດພິຈາລະນາໃຄ່ຄວນເບິ່ງວ່າ ໂອ້ ບັດນີ້ເຮົາມີຄວາມແກ່ເປັນທຳມະດາ ຄວາມແກ່ຈະຖືກຕ້ອງເຮົາແຫຼະ ໃນຕໍ່ໄປມີຄວາມເຈັບປ່ວຍຢູ່ເປັນທຳມະດາ ຊິເຮັດຈັ່ງໃດ ຈັ່ງຊີ້ນະ ເຮົາຈະຕ້ອງພັດພາກເປັນທຳມະດາເນາະ ຈາກຊັບສົມບັດ ຈາກສິ່ງຕ່າງໆ ເປັນທຳມະດາເນາະ ນະ ຕົວເອງຜູ້ເທດກໍລືມແລ້ວ ຂໍ້ສຸດທ້າຍຫັ້ນ ທຳບົດເທດປະການທີສີ່ຫັ້ນ ເອົາ ກໍເຫັນສົມຄວນແກ່ເວລາໃນທ້າຍທີ່ສຸດນີ້ ກໍຂໍອວຍໄຊໃຫ້ພອນບັນດາອອກຕົນຍາດໂຍມ ຈົ່ງລື່ນເລີງບັນເທີງໃນທຳ ມີໂອກາດມີເວລາປະພຶດປະຕິບັດ ອັນຈະນຳຕົນຂອງຕົນໃຫ້ພົ້ນຈາກທຸກ ເຖິງສຸກອັນໄພບູນ ຄືມັກຜົນນິບພານດ້ວຍກັນ ຈົ່ງທຸກທ່ານທຸກຕົນທຸກຄົນເທີ້ນ.